ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ຊິພາມາເບິ່ງບ້ານສະໄໝຄົນໂບລານພີ່ນ້ອງເນາະ, ບ້ານທີ່ແບບວ່າຕົ້ນເສົາແບບວ່າຫຼາຍທີ່ສຸດພີ່ນ້ອງ. ປາດໂທ້ ສັງເກດເບິ່ງຕົ້ນເສົາ ເທົ່າທີ່ເຮົາກວດສາຍຕາເບິ່ງນີ້ປະມານ 40 ຕົ້ນພີ່ນ້ອງ, ມີແຕ່ໄມ້ທັງນັ້ນ. ປາດໂທ້ ອາຍຸນີ້ເຮົາວ່າບໍ່ຕ່ຳກວ່າ 100 ກວ່າປີພີ່ນ້ອງ, ມີແຕ່ໄມ້ແບບວ່າໜາໆ ມີແຕ່ແບບ ປາດ ຄັນເປັນໄມ້ດູ່ນີ້ຊິແບບວ່າລວຍເດ້ພີ່ນ້ອງ, ເພາະວ່າໄມ້ດູ່ຢູ່ບ້ານເຮົານີ້ລາຄາມັນຄ່ອນຂ້າງທີ່ຈະສູງ, ແຕ່ເຮົາບໍ່ຮູ້ວ່າເສົາມັນນີ້ບໍ່ຮູ້ວ່າໄມ້ອີ່ຫຍັງແບບຊີ້ນະ, ເພາະວ່າເຈົ້າຂອງເພິ່ນບໍ່ຢູ່ພີ່ນ້ອງ. ເອົາຈິງໆກະບໍ່ເຄີຍເຫັນຈັກເທື່ອໃດ, ເພາະວ່າເຮົາເອງເຮົາກະເມື່ອກ່ອນກະເຄີຍແບບວ່າເລາະຖ່າຍແບບວ່າວິຖີຊີວິດຂອງຄົນຕາມຊົນນະບົດ ຫຼືວ່າຕາມໝູ່ບ້ານຊີ້, ກະບໍ່ເຄີຍເຫັນບ້ານຫຼັງໃດທີ່ແບບວ່າເສົາຫຼາຍຂະໜາດນີ້ພີ່ນ້ອງ. ມາເຫັນບ້ານຫຼັງນີ້ຫຼັງແລກເນາະ ແລະກະຄັ້ງແລກທີ່ໄດ້ເຫັນ, ມັນເປັນແບບວ່າຊົງແບບວ່າສະໄໝຄົນໂບລານສະໄໝກ່ອນເນາະ. ສະໄໝກ່ອນໄມ້ມັນກະຄົງຊິຫຼາຍແຫຼະພີ່ນ້ອງ, ເຂົາເຈົ້າສາມາດທີ່ຈະເອົາມາແບບວ່າສ້າງບ່ອນທີ່ຢູ່ອາໄສແບບຊີ້ນະ. ມີແຕ່ໄມ້ທັງນັ້ນພີ່ນ້ອງ. ແລ້ວກະສັງເກດເບິ່ງວ່າເຂົາເຈົ້າເຮັດແບບວ່າບໍ່ໄດ້ແບບວ່າຕອກຕະປູເໝືອນແບບວ່າໃນປັດຈຸບັນນີ້ນະ, ເໝືອນເອົາແບບວ່າເຈາະ ແບບວ່າເຈາະຮູ ເຈາະແບບວ່າອັນນະເຂົ້າໄປ ແລ້ວກະເອົາແບບວ່າ ເຂົາເອີ້ນວ່າຈັ່ງໃດ ເຈາະຫຼີບຫັ້ນນະພີ່ນ້ອງ, ບໍ່ໄດ້ແບບວ່າໃຊ້ຕະປູແບບຊີ້ນະ. ເບິ່ງ ສັງເກດເບິ່ງ ເສົາແບບວ່າມີແຕ່ຕົ້ນໃຫຍ່ໆພີ່ນ້ອງ, ແຕ່ບໍ່ຮູ້ວ່າເຂົາເຈົ້າເອົາໄມ້ຫຍັງແບບຊີ້ນະ.